ໂຕລຳ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ຂໍສະແດງຄວາມຊົມເຊີຍຢ່າງສຸດອົກສຸດໃຈ. ຄະນະຜູ້ແທນຂັ້ນສູງຂອງສາທາລະນະລັດປະຊາຊົນຈີນ ນຳໂດຍສະຫາຍ ຫວັງ ຫູໝິງ ຄະນະປະຈຳກົມການເມືອງສູນກາງພັກຄອມມູນິດຈີນ ປະທານສະພາທີ່ປຶກສາການເມືອງປະຊາຊົນຈີນ ຂໍຄຳນັບຊົມເຊີຍຢ່າງສຸດອົກສຸດໃຈ. ຄະນະຜູ້ແທນຂັ້ນສູງຂອງລາຊະອານາຈັກກຳປູເຈຍ ນຳໂດຍສົມເຈັດ ປີໄຈເສນາເຕຍບັນ ທີ່ປຶກສາຂັ້ນສູງຂອງເຈົ້າຊີວິດ ຮອງປະທານຄະນະພັກປະຊາຊົນກຳປູເຈຍ ຂໍຄຳນັບຊົມເຊີຍຢ່າງສຸດໃຈ. ຄະນະຜູ້ແທນຂັ້ນສູງຂອງສະຫະພັນຣັດເຊຍ ນຳໂດຍທ່ານ ນິໂກລາຍ ຊູຣາໂລບ ຮອງປະທານສະພາແຫ່ງສູງແຫ່ງສະຫະພັນຣັດເຊຍ ຂໍຄຳນັບຊົມເຊີຍ. ຄະນະຜູ້ແທນຂັ້ນສູງຂອງສາທາລະນະລັດກູບາ ນຳໂດຍສະຫາຍນາງ ມາຕາ ຢາມາລາ ອາວິລາ ກຳມະການກົມການເມືອງສູນກາງພັກຄອມມູນິດກູບາ ຜູ້ອຳນວຍການໃຫຍ່ສູນພັນທຸກຳ ແລະ ເຕັກໂນໂລຢີຊີວະພາບ ຂໍຄຳນັບຊົມເຊີຍ. ພິທີໂຮມຊຸມນຸມໃຫຍ່ ຂໍສະແດງຄວາມຍິນດີຕ້ອນຮັບບັນດາທ່ານເອກອັກຄະລັດຖະທູດ, ຕານຸທູດ, ຜູ້ຕາງໜ້າອົງການຈັດຕັ້ງສາກົນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເຂົ້າຮ່ວມພິທີໂຮມຊຸມນຸມໃຫຍ່ ແລະ ຂໍສະແດງຄວາມຊົມເຊີຍຕ້ອນຮັບຊາວນະຄອນຫຼວງວຽງຈັນ ແລະ ພີ່ນ້ອງຮ່ວມຊາດທີ່ເຂົ້າຮ່ວມ ແລະ ຕິດຕາມການຊົມຖ່າຍທອດສົດພິທີໂຮມຊຸມນຸມໃຫຍ່ໃນຂະນະນີ້ ຂໍຊົມເຊີຍ. ລາຍການຕໍ່ໄປ, ຄະນະຮັບຜິດຊອບພິທີ ຂໍຖືເປັນກຽດຢ່າງສູງ ຮຽນເຊີນສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກ່າວສຸນທອນພົດຕໍ່ພິທີ. ຂໍອະນຸຍາດຮຽນເຊີນ.